ເຈົ້າ ສະບາຍດີ, ມື້ນີ້ພວກຂ້າຈະມາຣີວິວເຄື່ອງໜ້ອຍໜຶ່ງເນາະ. ພໍດີສັ່ງເຂົ້າມາສາມຊຸດເນາະ, ຈະມີ MC ແລະ K2 ເນາະ. ໂຕນີ້ຈະເປັນຖັງອາລູ ແລ້ວກໍກ້ອງມາໂຄເດ້ເນາະ. ໃຜທີ່ວ່າຢາກໄດ້ລາຄາຖືກກໍມີແຕ່ສາມຊຸດນີ້ເນາະ. ໝົດແລ້ວເນາະ, ສັ່ງເຂົ້າດຽວນີ້ມັນກໍບໍ່ງ່າຍຄືແຕ່ກ່ອນແລ້ວເນາະ. ເອົາ ພວກຂ້າຈະມາຣີວິວໂຕ K2 ກ່ອນເນາະ. ໄຖ່ K2 ຈະເປັນແບບນີ້ເດີເນາະ, ພັບໄດ້ເນາະ. ສີຈະເປັນສີເທົາແບບນີ້ເນາະ, ສີກາເຟເນາະ. ຕົວນີ້ມັນກໍສີເຫຼືອງບໍ່ເຫຼືອງເນາະ. ເກັບສຽງຕົວນີ້ເນາະ, ເກັບສຽງຈະເປັນຍີ່ຫໍ້ Gemtech ເນາະ. ໃຜທີ່ສົນໃຈຢາກໄດ້ກໍທັກຫາເນາະ. K2 ເນາະ, K2 ວາວ 7000 ເນາະ, 2026 ເນາະ. ເລກນີ້ຈະເປັນເກດອັນ ແປດແຫວນເດີ, ຕົວນີ້ແປດແຫວນ ແລ້ວກໍຖັງຄາບອນ 0.5 ລິດເນາະ, ແລ້ວກໍກ້ອງມາໂຄເນາະ, ຂະໜາດກ້ອງຄື 3-9 ຄູນ 40 ເນາະ. ຕົວນີ້ເປັນຍີ່ຫໍ້ມາໂຄເນາະ, ແລ້ວກໍເລົາຈະເປັນເລົາ GST ເດີ ແລະ ເລົາອັນ FX ເດີ, ຈະມີສອງຍີ່ຫໍ້ເນາະ, ຮັບປະກັນໃຫ້ເນາະ. ເລົານະ ຍິງບໍ່ຖືກ ເຮົາປ່ຽນເລົາໃໝ່ໃຫ້ເນາະ. ງາມແຮງເນາະ, ງາມແລ້ວກໍເບົາແຮງຕົວນີ້ເນາະ. ມັນຈະສັ້ນເນາະ, ໃຜທີ່ສົນໃຈຢາກໄດ້ກໍທັກຫາເນາະ. ຕົວນີ້ລາຄາ 7 ລ້ານປາຍເນາະ, ເຄື່ອງຄົບຊຸດແລ້ວເນາະ. ຕໍ່ມາຈະເປັນ MC ເດີ MC ວາວບຳນອກເນາະ, ຍັງແຕ່ຊຸດດຽວເດີ. ໃຜທີ່ຢາກໄດ້ວາວບຳນອກກໍຈັດໃຫ້ເນາະ. ຊຸດດຽວນີ້ ໄຖ່ຈະເປັນແບບນີ້ເນາະ. ຢາກໄດ້ໄຖ່ດຳແບບນັ້ນກໍໄດ້ເດີ, ສະຫຼັບກັນເລີຍເນາະ, ປ່ຽນກັນເລີຍເນາະ. ຍັງແຕ່ຊຸດດຽວເນາະ. ວາວຈະເປັນວາວບຳນອກເນາະ, ຖັງອາລູ 0.5 ເນາະ. ລືມແລ້ວເນາະ, ຕົວນີ້ຈະເປັນ 8 ລ້ານປາຍເນາະ. ຕົວນີ້ 8 ລ້ານປາຍ, ລືມແລ້ວເນາະ, ຕົວນີ້ຈະເປັນຖັງຄາບອນເນາະ. ຕະກີ້ຄິດວ່າເປັນຖັງອາລູເນາະ. ໂຕນີ້ 7 ລ້ານເນາະ, 7 ລ້ານ ລາຄາເນາະ, ຄົບຊຸດເນາະ. ສົນໃຈກໍທັກຫາເນາະ, ເບີໂທລະສັບຄື 9177617 ເນາະ. ຕໍ່ມາໂຕນີ້, ໂຕນີ້ MC ວາວບຳໃນເນາະ. MC ວາວບຳໃນ, ທາງນີ້ຈະບໍ່ມີໂລໂກ້ເນາະ, ມີແຕ່ເບື້ອງດຽວເນາະ. ໂຕນີ້ຈະງາມແຮງເນາະ. ຮັບປະກັນໃຫ້ເນາະ, ຄົບແມ່ນເນາະ, ສັ້ນແຮງເນາະ, ພັບໄດ້. ກ້ອງໂຕນີ້ຈະເປັນກ້ອງໄມ້ບວກເນາະ, ຈະມີໄຟຍິງເວລາກາງຄືນເນາະ. ໂຕນີ້ ສາມລຸ້ນນີ້ກ້ອງຈະຄືກັນໝົດເນາະ, ເລົາຈະເປັນເລົາ FX ແລະ ເລົາ GST ເນາະ. ຍາວ 50 ເຊັນ ແອມ ແປດແກວເນາະ. ໃຜທີ່ສົນໃຈຢາກໄດ້ MC K2 ຖາມໄດ້ເນາະ, ຍັງແຕ່ສາມຊຸດເລີຍເນາະ. ເຄື່ອງກໍຈະໝົດແລ້ວເນາະ. ຊ່ວງນີ້ກໍສັ່ງບໍ່ໄດ້ຫຼາຍແລ້ວເນາະຊ່ວງນີ້, ເພາະວ່າການຕະຫຼາດກໍບໍ່ງ່າຍຄືແຕ່ກ່ອນແລ້ວເນາະ. ໃຜທີ່ສົນໃຈຢາກໄດ້ກໍທັກຫາເນາະ, ເຄື່ອງເຮົາຈະແຖມແບບນີ້ເນາະ, ຈະແຖມແບບນີ້. ລາຄາທີ່ແຈ້ງໄປຫັ້ນລົມກັນໄດ້ເນາະ. ເຄື່ອງເຮົາມີເກັບປາຍທາງໃຫ້ເນາະ, ບໍ່ວ່າລູກຄ້າຢູ່ທາງໃດ ຢາກໄດ້ແບບໃດກໍສາມາດສອບຖາມໄດ້ເນາະ. ເຄື່ອງເຮົາຈະມີພ້ອມສົ່ງໃຫ້ເນາະ, ຈັດໃຫ້ເນາະ. ມີແຕ່ກ່ອນເຮົາຈະຝາກຕ້ອງມັດຈຳເນາະ 4-5 ແສນ ແລ້ວເຮົາຈະຝາກໃຫ້, ເຄື່ອງຮອດແລ້ວຈຶ່ງໂອນໃຫ້ເນາະ, ສ່ວນທີ່ເຫຼືອເນາະ. ຂໍຂອບໃຈ.